ສະບາຍດີທຸກຄົນ, ມື້ນີ້ບັນທຶກການເດີນທາງເນາະ ຊິພາມາຊົມທຳມະຊາດສອງຝັ່ງຂອງນະຄອນປາກເຊ ເມືອງໂພນທອງ. ຈຸດທີ່ເຮົາຊິພາໄປກໍຄືພູສະເຫຼົາເນາະ ເປັນຈຸດແຫຼ່ງທ່ອງທ່ຽວອີກຈຸດໜຶ່ງຂອງແຂວງຈຳປາສັກເຮົາ. ເມື່ອເຮົາຂີ່ລົດຂ້າມຂົວຂ້າມນ້ຳຂອງ ຂ້າມມາຝັ່ງເມືອງໂພນທອງ ເຮົາກໍແນມເຫັນພະອົງໃຫຍ່ໆທີ່ຕັ້ງຢູ່ເທິງພູ ແລ້ວເຮົາກໍໄດ້ຂີ່ລົດຂຶ້ນມາເທິງພູເນາະ ໃຊ້ເວລາປະມານ 3-4 ນາທີກໍຮອດເທິງພູ. ກໍເຊິ່ງຢູ່ເທິງພູນັ້ນມັນມີວັດ ວັດແຫ່ງໜຶ່ງທີ່ເພິ່ນສ້າງໄວ້ເນາະ ເປັນວັດຕົກແຕ່ງໄວ້ຢ່າງສວຍສົດງົດງາມ ມີຈຸດຊົມວິວໃຫ້ບັນດາທ່ານທີ່ໄດ້ມາຢ້ຽມຊົມທຳມະຊາດທາງພາກໃຕ້ຂອງເຮົາ ໄດ້ຂຶ້ນໄປຊົມວິວເທິງພູ ຊົມວິວທຳມະຊາດ ກໍຈະໄດ້ເຫັນວິວແຄມສັນພູ ຫຼຽວລົງໄປໄກໆ ກໍຈະເຫັນວິວນະຄອນປາກເຊ, ວິວຂົວຂ້າມນ້ຳຂອງ, ວິວນ້ຳຂອງ ເຊິ່ງເປັນອັນທຳມະຊາດອັນສວຍສົດງົດງາມຂອງທາງພາກໃຕ້ແຂວງຈຳປາສັກຂອງພວກເຮົາເນາະ ທີ່ວ່າດຶງດູດນັກທ່ອງທ່ຽວບໍ່ຫຼາຍກໍໜ້ອຍ ທີ່ວ່າມາທ່ຽວຊົມທຳມະຊາດທາງແຂວງຈຳປາສັກ. ຂ້າພະເຈົ້າກໍມາດົນໆຈະໄດ້ມາເທື່ອໜຶ່ງເນາະ ຈຶ່ງໄດ້ຖ່າຍບັນທຶກການເດີນທາງໄວ້ເບິ່ງໃນອະນາຄົດເນາະ ກໍໄດ້ຖ່າຍທັງຟາກເມືອງໂພນທອງເນາະ ທັງຟາກເມືອງປາກເຊ ສອງຝັ່ງແຄມແມ່ນ້ຳຂອງ ບັນທຶກໄວ້ເປັນວິດີໂອສັ້ນໆເນາະ. ທາງທ່ານໃດທີ່ວ່າບໍ່ທັນໄດ້ມາທ່ຽວຊົມແຂວງຈຳປາສັກຂອງພວກເຮົາ ກໍສາມາດເດີນທາງລົງມາທາງໃຕ້ສຸດຂອງປະເທດລາວເຮົາ ມາທ່ຽວມາຊົມໄດ້ເດີ. ສຸດທ້າຍນີ້ຂໍຈົບຄລິບໄວ້ສ່ຳນີ້ເດີ. ພົບກັນໃໝ່ໃນຄລິບຕໍ່ໄປ. ພວກເຮົາຈະມີຫຼາຍໆຄລິບຈະມານຳສະເໜີການເດີນທາງ, ບັນທຶກການເດີນທາງ. ທີມງານລູກຊາຍຫຼ້າ ຂໍຂອບໃຈທີ່ຕິດຕາມຮັບຊົມ.